ຈະເລີນພອນອອກຕົນຍາດໂຍມເນາະ, ອັນນີ້ເຮົາຈະມາເຮັດໜັງສືພະໄຕປິດົກຄືເກົ່າ. ອັນນີ້ຄືຂັ້ນຕອນເຂົ້າປົກແຂງ ຂັ້ນຕອນສຸດທ້າຍກໍວ່າໄດ້ຂອງການເຮັດໜັງສື, ແຕ່ວ່າເຮົາເຮັດກໍຄືຕົວນີ້ເນາະ, ເອົາມາເຂົ້າປົກແຂງອັນນີ້ ແລ້ວກໍອັນນີ້ຄືເຮົາເຂົ້າແລ້ວ ເຮັດໜັງສືຕົວນີ້ ເພາະວ່າມື້ນີ້ກໍ 15 ຄ່ຳ ເດືອນ 6 ປີ 2025 ປີ 2568. ວັນຕັດສະຮູ້ຂອງພະພຸດທະເຈົ້າ ເຮົາກໍມາເຮັດໜັງສືຄືເກົ່າ. ເຮົາກໍມາເຮັດໜັງສືພະໄຕປິດົກຄືເກົ່າ. ນີ້ເນາະ ມາເຮັດເບິ່ງຂັ້ນຕອນເຮັດ ເຫັນໜ້າບໍ່ອາຈານ? ເຫັນອາຈານ. ເຫັນບໍ່? ເອີ ນີ້ເຫຼັ້ມທີ 43 ຂອງພະໄຕປິດົກ 43 ຄັບ ຕົວນີ້. ໂອ້ຍ ເກືອບລືມເບິ່ງ 43. ຂັ້ນຕອນປົກແຂງ ເຂົ້າປົກແຂງ. ເອົາຕົວນີ້ເຕັມ. ເຂົ້າປົກແຂງນີ້ ຕົວນີ້ມັນຊິເປັນແນວນີ້ເນາະ, ເຮົາກຳນົດທາງບໍ່ໄດ້ ກໍມີວິທີ ເຮົາສັງເກດວ່າຕົວນີ້ມັນມີເສັ້ນ ຕົວນີ້ເຂົາກຳນົດໃຫ້ ເຂົາກຳນົດ ແລ້ວກະເຮົາໝາຍໄດ້ທັງສອງຢ່າງ ຄືຕົວໜຶ່ງເຮົານີ້ ເຮົາເບິ່ງຍາມກາງຄືນມັນຊິຍາກແດ່. ເຮົາຂີດຈັ່ງຊີ້ ເຮົາໝາຍໄວ້ ຕົວນີ້ຊິບໍ່ຕັດເດີ ເຮົາໝາຍໄວ້ແບບນີ້. ແຕ່ມີວິທີໜຶ່ງກໍຄືເຮົາເຮັດແບບນີ້. ສັນໜັງສືມັນເປັນຕາມຂອງ ສັນໜັງສືຄືຕົວນີ້ເນາະ ສັນຕົວນີ້ ຫຼັງມັນ ເຮົາກຳນົດນີ້ ອັນນີ້ເຈ້ຍເຮົາໃຫຍ່ ເຈ້ຍເຮົາໃຫຍ່ ສົມມຸດວ່າມັນໃຫຍ່ແລ້ວ ເຮົາຢາກຕັດອອກ ຫຼືວ່າບໍ່ຕັດອອກ ຄັນຕົວນີ້ຊິບໍ່ຕັດເນາະ ແຕ່ວ່າຊິໝາຍໄວ້ແບບຄືຊິເປັນຕົວຕັດເນາະ ເຮົາຊິຕັດ ແລ້ວກໍເຮົາຊິໝາຍໝົດ. ຄືເຮົາໝາຍຈັ່ງຊີ້ ບໍ່ ມັນຊິເປີດໄປຕິ ພະບອກວ່າເປີດໄປຕິ. ນີ້ມັນເປັນການມີສະຕິເນາະ. ເອີ ຈັ່ງຊີ້ ເຮົາຕ້ອງເບິ່ງໄຟເນາະ ເຮົາຕ້ອງເບິ່ງຊ່ອງຕົວນີ້. ບັດນີ້ເຮົາແບບທີສອງກໍຄືເຮົາຂີດຕົວນີ້ ຂີດຕາມເສັ້ນນິດໜຶ່ງ. ຄືຂີດຕົວນີ້ໃຫ້ມັນນູນຂຶ້ນ ເມື່ອນູນຂຶ້ນແລ້ວເຮົາຈັ່ງ ອັນນີ້ເປັນກໍລະນີທີສອງເນາະ ເຮົາເຮັດແບບໃດກໍໄດ້. ເຮົາຂີດແລ້ວ ເຮົາໝາຍແລ້ວລຽບຮ້ອຍ ເຮົາກໍມາຂີດເສັ້ນຕົວນີ້. ກໍລະນີທີໜຶ່ງກໍຄືເຮົາຊິຕັດເນາະ ເຮົາຊິຕັດເຈ້ຍຕົວນີ້ ຕັດຂອບຕົວນີ້ ຄືຈັ່ງເຮົາຕັດນີ້ ດຽວມັນເປັນຈັ່ງຊີ້ ເຮົາຕັດອອກ. ແຕ່ຕົວນີ້ເຮົາຊິບໍ່ຕັດ ແຕ່ເຮົາຊິໝາຍໄວ້ຊື່ໆ. ຂອບເຄິ່ງກາງນີ້ ດຽວຊິມີວິທີໜຶ່ງເນາະ ຖ້າເຮົາບໍ່ຢາກຂີດເສັ້ນຕົວນີ້ນະ ຂີດເສັ້ນສອງເສັ້ນນີ້ ເຮົາບໍ່ຢາກໝາຍໄວ້ເສັ້ນຕົວນີ້. ເຮົາບໍ່ຢາກໝາຍໄວ້ແບບນີ້ ກະມີວິທີໜຶ່ງ ກະງ່າຍຄືກັນ. ອັນນີ້ຄືເຮົາເຮັດແບບເຮົາຊິຕັດ ໝາຍແບບເຮົາຊິຕັດ ແຕ່ເຮົາບໍ່ໄດ້ຕັດດອກ ແຕ່ໝາຍໄວ້ຊື່ໆ ໃຫ້ເຮົາເບິ່ງຄືງ່າຍ. ນີ້ເນາະ ໂຕເຄິ່ງກາງນີ້ ຄັນເຮົາບໍ່ຢາກຂີດເສັ້ນຕົວນີ້ນະ ຄືວ່າເຮົາບໍ່ຢາກຂີດ ເຮົາຊິເອົາແຕ່ເຄິ່ງກາງເຊັນເຕີມັນ ຄືນີ້ ເຮົາເບິ່ງຕົວນີ້ເນາະ. ອັນນີ້ຄືທາງຫົວ ແລ້ວອີກແບບໜຶ່ງກໍຄືໝາຍໄວ້ຈັ່ງຊີ້ ເຮົາກໍເບິ່ງ ນີ້ ຕົວນີ້ ຄືວ່າເຮົາຊິເອົາຕົວນີ້ເຄິ່ງກາງປຶບ ເອົາເຊັນເຕີເຄິ່ງກາງ ເຮົາຂີດເສັ້ນດຽວກໍໄດ້ ເຮົາບໍ່ຕ້ອງເອົາ ບໍ່ຕ້ອງຂີດເສັ້ນຕົວນີ້ກໍໄດ້. ອັນນີ້ຄືກໍງ່າຍ ແຕ່ວ່າຂອງອາຈານຈະເຮັດແບບວ່າ ຄືເຮົາເຮັດ ແລ້ວແຕ່ຄວາມມັກງ່າຍຄວາມຍາກ ແຕ່ຄວາມງ່າຍກໍງ່າຍ ຄວາມຍາກກໍຍາກ. ນີ້ເຮົາກໍຈະຂີດເສັ້ນຕົວນີ້ ແຕ່ໄມ້ບັນທັດເຮົາມັນບໍ່ຍາວ ຄັນຍາວນີ້ມັນສຸດໄປພີ້ເລີຍ ແຕ່ວ່າເຮົາກໍຕ້ອງ ບໍ່ເປັນຫຍັງ ຖ້າມັນສັ້ນ ຕົວນີ້ມັນສັ້ນ ຄືເຮົາຂີດຕົວນີ້ກ່ອນ ນີ້ເຮົາຈະມາໃສ່ຕົວນີ້ເນາະ. ຕົວນີ້ເຮົາມາຢາກກົດພາບນິ້ງໃຫ້ແດ່ໄດ້ບໍ່?